ວັນທີ 16 ກັນຍາ 2025 ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງເມືອງຄຳເກີດ ແຂວງບໍລິຄຳໄຊ, ກອງບັນຊາການ ປກສ ເມືອງຄຳເກີດ ໄດ້ຈັດພິທີເຜີຍແຜ່ແຜນແມ່ບົດປ້ອງກັນ ແລະ ເຂົ້າຮ່ວມງານສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ ປີ 2025 2026 ແລະ ປະກາດຍ້ອງຍໍເລື່ອນຊັ້ນໃຫ້ພະນັກງານນັກຮົບ. ໂດຍການເປັນປະທານຂອງທ່ານພັນໂທ ທະນູໄຊ ແສນອານົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງຄຳເກີດ, ມີບັນດາທ່ານຄະນະກອງບັນຊາການ, ຄະນະພະແນກ, ປກສ ກຸ່ມບ້ານ, ຕະຫຼອດຮອດພະນັກງານນັກຮົບ ກອງບັນຊາການ ປກສ ເມືອງຄຳເກີດ ເຂົ້າຮ່ວມ. ກອງປະຊຸມ ທ່ານພັນຕີ ຄຳໝັ້ນ ຈັນທະປອນ ຮອງຫົວໜ້າພະແນກຫ້ອງການ ໄດ້ຂຶ້ນຜ່ານເອກະສານແຜນແມ່ບົດປ້ອງກັນ ແລະ ເຂົ້າຮ່ວມງານສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ ປີ 2025 2026. ຈຸດປະສົງເພື່ອເປັນບ່ອນອີງໃຫ້ແກ່ກຳລັງປ້ອງກັນຄວາມສະຫງົບເມືອງຄຳເກີດ ໃນການປ້ອງກັນວັນສຳຄັນຂອງພັກຂອງຊາດທີ່ຈະມາຮອດໃນຕໍ່ໜ້າ. ເປັນຕົ້ນແມ່ນ ງານມະຫະກຳກິລາແຫ່ງຊາດຄັ້ງທີ 12, ງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ກອງປະຊຸມໃຫຍ່ສະໄໝທີ 12 ຂອງພັກ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ປ້ອງກັນບຸນປະເພນີທີ່ສຳຄັນຕ່າງໆ, ໂດຍການແບ່ງຄວາມຮັບຜິດຊອບໃຫ້ຄະນະພັກ, ຄະນະບັນຊາໃກ້ຊິດນຳພາແຕ່ລະເຫຼົ່າວິຊາສະເພາະ ໃຫ້ມີການກະກຽມ, ມີຄວາມພ້ອມປະຕິບັດໜ້າທີ່ວຽກງານ, ພ້ອມກັນແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນ ໃຫ້ທັນກັບສະພາບການ, ເພື່ອເຮັດໃຫ້ເມືອງຄຳເກີດມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ໃນໂອກາດດຽວກັນ, ຍັງໄດ້ຈັດພິທີປະກາດຍ້ອງຍໍ ແລະ ການເລື່ອນຊັ້ນໃຫ້ພະນັກງານນັກຮົບຜູ້ທີ່ມີຜົນງານ ແລະ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການມອບຫຼຽນກາປ້ອງກັນຄວາມສະຫງົບໃຫ້ກົມກອງບຸກຄົນທີ່ມີຜົນງານ, ໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ ແລະ ໃບຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໃນນັ້ນ, ຜູ້ທີ່ໄດ້ຮັບຫຼຽນກາປ້ອງກັນຄວາມສະຫງົບຈຳນວນ 40 ສະຫາຍ, ໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ 35 ສະຫາຍ, ໃບຍ້ອງຍໍກົມໃຫຍ່ການເມືອງ 18 ສະຫາຍ ແລະ ຂໍ້ຕົກລົງວ່າດ້ວຍການເລື່ອນຊັ້ນໃຫ້ພະນັກງານນັກຮົບ. ໃນນັ້ນ, ເລື່ອນຊັ້ນຮ້ອຍໂທຂຶ້ນຮ້ອຍເອກ ສາມສະຫາຍ, ເລື່ອນຊັ້ນຮ້ອຍຕີຂຶ້ນຮ້ອຍໂທ ສອງສະຫາຍ ແລະ ເລື່ອນຊັ້ນວ່າທີ່ຮ້ອຍຕີຂຶ້ນຮ້ອຍຕີ ໜຶ່ງສະຫາຍ. ແລະ ໃນຕອນທ້າຍ, ກອງປະຊຸມຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານປະທານກອງປະຊຸມຕື່ມອີກ.